ຊາຍໜຸ່ມໄທຫຼິ້ນນ້ຳສົງການ ສວຍໂອກາດຫອມແກ້ມຍິງສາວ, ແຟນຝ່າຍຍິງບໍ່ພໍໃຈ ໃຊ້ມີດແທງບາດເຈັບສາຫັດ. ສຳນັກຂ່າວສົດຂອງໄທລາຍງານວ່າ ວັນທີ 13 ເມສາ 2026 ສັງຄົມອອນລາຍໄດ້ແຊເຫດການອາລະວາດ ແລະ ທຳຮ້າຍຮ່າງກາຍ ຢູ່ບໍລິເວນຄອງນ້ຳໜ້າເທດສະບານຕຳບົນກຸດຈັບ ອຳເພີກຸດຈັບ ຈັງຫວັດອຸດອນທານີ. ຈາກການກວດສອບພົບຜູ້ບາດເຈັບໜຶ່ງຄົນ ຊື່ທ້າວ ດຳລົງຮັກ ອາຍຸ 35 ປີ ຖືກແທງດ້ວຍອາວຸດມີດຄົມ, ມີບາດແຜຢູ່ບໍລິເວນແອວດ້ານຫຼັງ, ໄດ້ຮັບບາດເຈັບສາຫັດ. ເຈົ້າໜ້າທີ່ກູ້ໄພໄດ້ເລັ່ງປະຖົມພະຍາບານເບື້ອງຕົ້ນ ກ່ອນນຳສົ່ງໂຮງໝໍກຸດຈັບຢ່າງຮີບດ່ວນ. ເຈົ້າໜ້າທີ່ຕຳຫຼວດສະຖານີຕຳຫຼວດພູທອນກຸດຈັບ ສອບສວນເບື້ອງຕົ້ນຮູ້ວ່າ ຜູ້ບາດເຈັບໄດ້ໄປຫຼິ້ນນ້ຳສົງການໃນພື້ນທີ່ດັ່ງກ່າວ ແລະ ໄດ້ເຂົ້າໄປຫອມແກ້ມຍິງສາວຄົນໜຶ່ງ ເຮັດໃຫ້ແຟນໜຸ່ມຂອງຝ່າຍຍິງທີ່ມານຳກັນເກີດຄວາມບໍ່ພໍໃຈ ຈົນເກີດມີປາກສຽງຖຽງກັນ ແລະ ລົງມືທຳຮ້າຍຮ່າງກາຍກັນ ແລະ ມີຊາວບ້ານຫຼາຍຄົນເຂົ້າຊ່ວຍຫ້າມເຫດການ. ພາຍຫຼັງເຫດການສະຫງົບລົງ, ຊາຍໜຸ່ມທີ່ກໍ່ເຫດໄດ້ຫຼົບໜີ. ທັງນີ້, ເຈົ້າໜ້າທີ່ຕຳຫຼວດກຳລັງຢູ່ໃນລະຫວ່າງການຮວບຮວມພະຍານຫຼັກຖານຢ່າງລະອຽດ, ພ້ອມທັງຈະເລັ່ງຕິດຕາມຕົວຜູ້ກໍ່ເຫດມາດຳເນີນຄະດີຕາມລະບຽບກົດໝາຍ.